ລັງເຈລະຈາຢູ່ ກຳລັງປະສານງານກັບເຈົ້າໜ້າທີ່ເນາະ ກໍຢາກໃຫ້ທຸກຄົນນີ້ເຂົ້າໄປຟັງຈາກປາກຂອງປະທານສຸກນາລີນຳກັນເບິດ ວ່າເພິ່ນຊິແກ້ໄຂບັນຫານີ້ແນວໃດເນາະ. ທຸກຄົນຕ້ອງໄດ້ຍິນນຳກັນ ບໍ່ແມ່ນວ່າຊິໃຫ້ແຕ່ຕົວແທນເຂົ້າໄປຄົນໜຶ່ງສອງຄົນເນາະ. ຕົວແທນກໍແມ່ນຜູ້ເສຍຫາຍ ກໍບາງທີກໍບາງທ່ານນັ້ນທີ່ເປັນຕົວແທນເຮົາຍັງບໍ່ຫຼາຍເທົ່າເຮົາຊ້ຳກໍມີເນາະ ເງິນເສຍຫາຍຢູ່ຫັ້ນ. ສະນັ້ນຜູ້ແຕ່ລະຄົນນີ້ເຮົາກໍຢາກເຮົາ ເອົາ ຖ່າຍຊິເຮັດເລີຍ ຄົນຖ່າຍກັນໝົດເລີຍ. ເອົາ ແລ້ວຂ້ອຍຖ່າຍແຕ່ເຈົ້າຄົນດຽວບໍ່? ຂ້ອຍກໍຖ່າຍທຸກຄົນເດ້. ເອົາ ເຈົ້າກໍເບິ່ງວ່າຂ້ອຍຖ່າຍມາທີລະຄົນນີ້ນະ. ໂອ້ຍ ເຈົ້າເປັນຫຍັງ? ຂ້ອຍກໍຖ່າຍເບິ່ງ. ເຈົ້າແມ່ນນັກເວົ້າເດີນະ ຂ້ອຍເຫັນເຈົ້າໄປໃຫ້ເຂົາໝົດນະ. ຂ້ອຍຈະແມ່ນຫຼືບໍ່ແມ່ນ? ຂ້ອຍກໍຖ່າຍບໍ່ຜິດໃຜເດ້. ກໍບໍ່ຜິດໃຜແຫຼະ ເປັນຫຍັງປະທານບໍ່ອອກມາ? ເຈົ້າຄືວ່າຕໍ່ ເຈົ້າຜິດ ເຈົ້າຖ່າຍພວກຂ້ອຍຢູ່ນີ້ນະ. ເຈົ້າໄປ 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 ເຈົ້າໄປຢູ່ບ້ານເຈົ້າ ເຈົ້າໄປຢູ່ບ້ານເຈົ້ານີ້ ຈະມານີ້ ຕອນນີ້ພວກຂ້ອຍເຮັດວຽກ. ແລ້ວສູເຈົ້າມາເສຍ ຂ້ອຍກໍມີສິດຖ່າຍຄືກັນ. ພວກຂ້ອຍບໍ່ໄດ້ໄປຖ່າຍເຈົ້າ ພວກຂ້ອຍບໍ່ໄດ້ໄປຖ່າຍເຈົ້າ. ຜູ້ໃດຈະຖ່າຍກໍໄດ້ນະເວີຍ. ຈຳນວນເງິນ 200,000 ກີບເນາະ ເບີໂທໃສ່ໄປ ເຈ້ຍຂາວຜູ້ດຽວລະໃສ່ຂຽນເບິດ ມັນບໍ່ແມ່ນເນາະ ເຮົາຊິລະເບິ່ງຍາກ. ເຮັດຈັ່ງໃດເດເນາະ? ຂຽນແລ້ວຢ່າລືມສະຫຼຸບຍອດເດີວ່າມີຫ້າຄົນ ຜູ້ລະ 100 ລ້ານ ເປັນ 500 ລ້ານ ສະຫຼຸບຍອດພ້ອມເນາະ. ລວມໄປລວມມາເດີ ສະຫຼຸບຍອດພ້ອມ. ຜູ້ຢູ່ບ້ານໂຕມາຂຽນໄປເດີ ຂຽນແລ້ວ ລາຍຊື່ໜຶ່ງ ສອງ ສາມ ສະຫຼຸບຍອດເລີຍ. ຜູ້ໜຶ່ງ ຄົນທີສອງ ຄົນທີສາມ ໄປເນາະ. ແມ່ນໆ ໂອເຄ ຂຽນໃໝ່ຕົວນັ້ນ ຂຽນໃໝ່ ເບີສອງ ເບີ 2 ໃຫ້ມັນອັນນີ້ມັນຄົບພ້ອມນະ ເປັນຈັ່ງໃດ ຄົບພ້ອມ ແລ້ວຕ້ອງຄິດຕື່ມວ່າອັນນີ້ໜຶ່ງ ຫ້ອງໜຶ່ງແມ່ນຫ້ອງລາຍຊື່ເນາະ. ເຈົ້າ ເຈົ້າ. ຫ້ອງນີ້ແມ່ນຫ້ອງອັນນ່າບ້ານ ຫ້ອງເມືອງ ຫ້ອງແຂວງ ຈຳນວນເງິນ ເບີໂທນະ. ແຕ່ວ່າຕ້ອງ ຖ້າເຮັດຈັ່ງຊັ້ນ ຕ້ອງເປັນໃຫຍ່ໆ ພາກນີ້ມາ ພາກນີ້ມາເປັນໄດ້ນະ ພາກນີ້ມັນບໍ່ຄັກ. ເພີ່ມຫ້ອງ ເພາະວ່າອັນນີ້ມີແຕ່ແຂວງເນາະ ມັນຢູ່ບ້ານໃດເມືອງໃດ. ໄປລ່ອນທາງຫຼັງພຸ້ນອ້າຍ ອ້າຍ ໄປລ່ອນທາງຫຼັງພຸ້ນອ້າຍ ມັນມີທາງອອກໃດ໋ ທາງຫຼັງ ທາງຫຼັງ ທາງຫຼັງ. ຍັງບັກກີ້ ຍັງບັກກີ້ ເອົາ ລປພ ນີ້ຂຶ້ນລົດໃຫ້ໄດ້ນະ. ໂອ້ຍ ເພິ່ນຈັບປະທານໄປແລ້ວ ຢ່າປາກ ຈັບພິສຸດໄປແລ້ວ ບັກກີ້ ນີ້ ບັກນີ້ແຫຼະ. ໂອ້ ນ້ອງຊາຍ ນ້ອງຊາຍ. ເຈົ້າຊູ້ເດ້ ຈະແມ່ນຫຼໍ່ເດ້ເນາະ ເອົາເງິນພວກຂ້ອຍໄປປົນເປີແລ້ວຫຼໍ່ແທ້ຫຼໍ່ວ່າເນາະ ໄອ້ຫ່ານີ້ນະ. ເອົາ ມີເງິນຂອງປະຊາຊົນມາກິນ. ນຸ່ງສົ້ງລາຄາບັກແພງ ເກີບລາຄາບັກລະຫຼາຍໝື່ນບາດ. ຈຸດນີ້ມັນຈຸດໜຶ່ງຕ່າງຫາກເດ້. ເກັ່ງຫຼາຍ ຍອດຢ້ຽມ. ຊົມເຊີຍ ຊົມເຊີຍ. ເບິ່ງແມ່ ເກີບມັນໃສ່ນະ 40,000 ບາດນະ ເກີບໜັງນະ. ຮະ? ເອົາຜູ້ໃດໄປ ເຮົາເລີກອອກມາເບິ່ງ ການເງິນ ການເງິນ ໄປແລ້ວ. ເອົາເລື່ອງຂອງປະຕິມາໂອ້ລົມໄປ ເຂົ້າເລີຍ. ເຈົ້າ ຖ້າເອົາເງິນຢູ່ນີ້ແຫຼະທ່ານ ຖ້າເອົາເງິນຢູ່ນີ້ແຫຼະທ່ານ. ໄປ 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 ເຂົ້າໄດ້. ຜູ້ຊາຍມັນມາດ່າພໍ່ແມ່ປະຊາຊົນ ສົມນ້ຳໜ້າມັນແດ່. ຢາກເຫັນເຈົ້າໜ້າທີ່ປະຕິບັດວຽກເດ້. ເປັນຄົນສຸດທ້າຍນີ້ ນ້ອງສາຍສຸດ ຜູ້ນຳປະຊຸມເຮົາເມື່ອວານນີ້. ໄປ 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 ເຂົ້າເດີ ດັນເຂົ້າ ດັນແລ້ວໄດ້ ເຂົ້າໄດ້. ໄປທາງເມືອແລ້ວ. ໂອ້ຍ ຢາກເຫັນເຈົ້າໜ້າທີ່ປະຕິບັດໜ້າທີ່ສຸດຍອດຫຼາຍ. ບໍ່ໄລຟ໌ສົດ ຂອງນ້ອງເນັດ ໂທລະສັບພວກເຈົ້າບໍ່ມີປະໂຫຍດອີ່ຫຍັງ ບອກວ່າ ໂອ້ ນ້ອງໄລຟ໌ຕະກີ້ ຂ້ອຍໄລຟ໌ອັນຕອນເຂົາເອົາປະທານພຸ້ນແລ້ວ. ແມ່ນແລ້ວ ຕອນນີ້ໝົດ. ເຫັນໜ້າມັນບໍ່? ເຫັນ ເຂົາເອົາໄປເບື້ອງເທິງເຕີ ແຕ່ວ່າເຮົາຫັ້ນເຫັນຢູ່ ແຕ່ຖ້າຢູ່ໃນນີ້ບໍ່ຄ່ອຍເຫັນປານໃດດອກ ແຕ່ວ່າ ໂອ້ ເສຍປຽບ. ອ້າວ ດຽວຢູ່ທາງຫຼັງລົດຫັ້ນ ເຂົາລິກດ່າລັດເຮົາ ອັນນີ້ໃຫ້ເຫັນ ປະຊາຊົນເຫັນ. ເຮົາເບື້ອງນັ້ນລະ ເຮົາຈະຖ່າຍເອົາເບື້ອງຫຼັງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວ. ຖະແຫຼງຂ່າວກ່ຽວກັບຄວາມຄືບໜ້າການແກ້ໄຂບັນຫາບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກ. ວັນທີ 5 ຕຸລານີ້, ຄະນະສະເພາະກິດແກ້ໄຂບັນຫາບໍລິສັດ PS ໄດ້ຈັດຖະແຫຼງຂ່າວກ່ຽວກັບຄວາມຄືບໜ້າການແກ້ໄຂບັນຫາບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກຂຶ້ນ ທີ່ກົມໃຫຍ່ຕຳຫຼວດນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ດຣ. ອາຄົມ ປະເສີດ ຫົວໜ້າກົມຄຸ້ມຄອງສະຖາບັນການເງິນຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖະແຫຼງຂ່າວວ່າ ບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກຈຳກັດຜູ້ດຽວ ໄດ້ຮັບອະນຸຍາດເຄື່ອນໄຫວດຳເນີນທຸລະກິດໃນເບື້ອງຕົ້ນຕາມໃບທະບຽນວິສາຫະກິດ ເລກທີ 1338/ຫຈວ ລົງວັນທີ 31 ພຶດສະພາ 2012 ແມ່ນດ້ານກະສິກຳປູກຜັກປອດສານພິດ ແລະ ໃນໄລຍະທ້າຍປີ 2013 ບໍລິສັດ PS ໄດ້ປ່ຽນທະບຽນວິສາຫະກິດເປັນຮູບແບບບໍລິສັດຈຳກັດຜູ້ດຽວ ເລກທີ 0829/ຈວທ ລົງວັນທີ 23 ກຸມພາ 2014 ເພື່ອເພີ່ມກິດຈະການ ແລະ ໄດ້ຮັບອະນຸຍາດດຳເນີນທຸລະກິດປະເພດກະສິກຳ, ປ່າໄມ້ ແລະ ການປະມົງ, ອຸດສາຫະກຳປຸງແຕ່ງ, ການຄ້າຂາຍຍົກ ແລະ ຂາຍຍ່ອຍ, ການສ້ອມແປງລົດຍົນ ແລະ ລົດຈັກ. ແຕ່ໃນການເຄື່ອນໄຫວທຸລະກິດຕົວຈິງຂອງບໍລິສັດ PS ໄດ້ມີການປຸກລະດົມໂຄສະນາຊວນເຊື່ອໃຫ້ມວນຊົນເຂົ້າມາຮ່ວມທຶນນຳບໍລິສັດ PS ເຊິ່ງຂັດກັບໃບອະນຸຍາດດຳເນີນທຸລະກິດ ແລະ ຖືກແຈ້ງເຕືອນຫຼາຍຄັ້ງຈາກຂະແໜງການທີ່ກ່ຽວຂ້ອງ ເປັນຕົ້ນແມ່ນພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຳນວນສອງຄັ້ງ, ປັບໃໝໜຶ່ງຄັ້ງ, ໄດ້ເຮັດບົດບັນທຶກກ່າວເຕືອນນຳບໍລິສັດ PS ໜຶ່ງຄັ້ງ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກແຈ້ງການສາມຄັ້ງ ເພື່ອໃຫ້ບໍລິສັດ PS ສົ່ງເງິນຄືນໃຫ້ສະມາຊິກ, ພ້ອມທັງໃຫ້ຢຸດເຊົາການລະດົມທຶນຈາກມວນຊົນ. ພ້ອມນັ້ນຍັງໄດ້ເຊີນປະທານບໍລິສັດ PS ມາປຶກສາຫາລື ແລະ ເຮັດບົດບັນທຶກຮ່ວມກັນ. ທາງບໍລິສັດ PS ກໍເຫັນດີຢຸດເຊົາການລະດົມທຶນ, ພ້ອມທັງຍິນດີສົ່ງເງິນຄືນໃຫ້ສະມາຊິກທັງໝົດ ພາຍໃນວັນທີ 30 ກໍລະກົດ 2017. ແຕ່ໃນພາກປະຕິບັດຕົວຈິງ, ບໍລິສັດ PS ແມ່ນຖືເບົາ, ບໍ່ໄດ້ປະຕິບັດຕາມແຈ້ງການຂອງພາກສ່ວນກ່ຽວຂ້ອງ. ບໍ່ພຽງແຕ່ບໍ່ປະຕິບັດຕາມການຕົກລົງຂອງບົດບັນທຶກວ່າດ້ວຍການສົ່ງເງິນຄືນໃຫ້ສະມາຊິກຕາມສັນຍາ, ແຕ່ພັດຍັງສືບຕໍ່ລະດົມທຶນຈາກມວນຊົນຢ່າງກວ້າງຂວາງ. ມີການໂຄສະນາຮູບແບບຕ່າງໆ ແລະ ໄດ້ຫັນປ່ຽນຮູບແບບການລະດົມທຶນເປັນແບບໃບສັ່ງຊື້ສິນຄ້າ. ດ້ວຍເຫດນີ້ຈຶ່ງເຮັດໃຫ້ບໍລິສັດ PS ຜູ້ຖືກເສຍຫາຍຈຳນວນຫຼວງຫຼາຍ ໄດ້ຂຽນໃບຄຳຮ້ອງຟ້ອງ ຮ້ອງທຸກຫາເຈົ້າໜ້າທີ່ຕຳຫຼວດ ເພື່ອດຳເນີນຄະດີກັບບໍລິສັດ PS ຕາມລະບຽບກົດໝາຍ. ດັ່ງນັ້ນຈຶ່ງຂໍແຈ້ງມາຍັງບັນດາທ່ານເພື່ອຮັບຊາບເຖິງຄວາມຄືບໜ້າການແກ້ໄຂບັນຫາຂອງບໍລິສັດ PS ຂອງຄະນະສະເພາະກິດດັ່ງນີ້. ໜຶ່ງ, ທາງລັດຖະບານໄດ້ມີການແຕ່ງຕັ້ງຄະນະສະເພາະກິດເພື່ອແກ້ໄຂບັນຫາບໍລິສັດພີເອັສ ຕາມຂໍ້ຕົກລົງເລກທີ 67/ນຍ ລົງວັນທີ 14 ກັນຍາ 2017. ພ້ອມນີ້ກໍໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະ ແລະ ໄດ້ມີການແຕ່ງຕັ້ງສາມອະນຸກຳມະການຂຶ້ນ ຄື: ໜຶ່ງ, ອະນຸກຳມະການດ້ານການສືບສວນສອບສວນດຳເນີນຄະດີຕາມກົດໝາຍອາຍາ ແລະ ຮັກສາຄວາມສະຫງົບ. ສອງ, ອະນຸກຳມະການດ້ານການຕິດຕາມການເຄື່ອນໄຫວຂອງບໍລິສັດ, ການປະເມີນຊັບສິນ, ກວດກາບັນຊີ ແລະ ສາມ, ກອງເລຂາຄະນະເພື່ອເຮັດວຽກເປັນເສນາທິການໃນການປະສານວຽກງານ. ສອງ, ຜ່ານການສືບສວນສອບສວນຂອງເຈົ້າໜ້າທີ່ກ່ຽວຂ້ອງ, ການເກັບກຳຂໍ້ມູນຫຼັກຖານ ແລະ ຄຳໃຫ້ການຂອງຜູ້ຖືກເສຍຫາຍຈຳນວນໜຶ່ງ, ເຫັນວ່າບໍລິສັດພີເອັສ ແມ່ນໄດ້ໃຊ້ເລ່ຫຼ່ຽມຕົວະຍົວະຫຼອກລວງ ດ້ວຍວິທີການໂຄສະນາຕ່າງໆ ວ່າຈະໃຫ້ຜົນຕອບແທນສູງ ເພື່ອໃຫ້ບຸກຄົນອື່ນຫຼົງເຊື່ອ ແລ້ວເອົາເງິນມາໃຫ້ບໍລິສັດພີເອັສ ດ້ວຍຮູບການເຮັດສັນຍາຮ່ວມທຶນນຳສະມາຊິກ ແລ້ວຈະໃຫ້ດອກເບ້ຍສູງ ເພື່ອສ້າງແຮງຈູງໃຈ. ແຕ່ພາຍຫຼັງບໍລິສັດພີເອັສ ໄດ້ເງິນຈາກສະມາຊິກແລ້ວ ພັດບໍ່ຈ່າຍເງິນຄືນຕາມສັນຍາ. ປັດຈຸບັນເຈົ້າໜ້າທີ່ຕຳຫຼວດກໍໄດ້ເປີດການສືບສວນສອບສວນຕໍ່ກັບບຸກຄົນທີ່ມີຄວາມກ່ຽວຂ້ອງໃນສະຖານສໍ້ໂກງຊັບສິນພົນລະເມືອງ ແລະ ອົງການໄອຍະການໄດ້ອອກຄຳສັ່ງກັກຂັງພາງປະທານບໍລິສັດພີເອັສ ນາງ ສຸກນາລີ ເທບສີເມືອງ ແລະ ທ້າວ ປໍເຮີ ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງ ເພື່ອສືບສວນສອບສວນ ຂະຫຍາຍຜົນຫາຜູ້ຮ່ວມກະທຳຜິດມາລົງໂທດຕາມກົດໝາຍບ້ານເມືອງ. ນອກນັ້ນ, ຄະນະສະເພາະກິດຍັງໄດ້ທຳການກວດຄົ້ນເຄຫະສະຖານ ພ້ອມທັງຍຶດອາຍັດຊັບສິນຈຳນວນໜຶ່ງທີ່ມີສ່ວນພົວພັນກັບຄະດີ. ສາມ, ທາງກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການເລກທີ 43/ຕລ ລົງວັນທີ 21 ກັນຍາ 2017 ຂໍແຈ້ງໃຫ້ພໍ່ແມ່ປະຊາຊົນໄດ້ຮັບຊາບກ່ຽວກັບການໃຫ້ຜູ້ເສຍຫາຍໄປຍື່ນຄຳຮ້ອງຟ້ອງ ເພື່ອທວງເງິນຄືນຢູ່ກົມຕຳຫຼວດເສດຖະກິດ, ປ້ອງກັນຄວາມສະຫງົບນະຄອນຫຼວງ, ປ້ອງກັນຄວາມສະຫງົບແຂວງ, ປ້ອງກັນຄວາມສະຫງົບເມືອງ ແລະ ບໍລິສັດພີເອັສ. ປັດຈຸບັນໄດ້ຮັບຄຳຮ້ອງ ແລະ ຄຳໃຫ້ການໄດ້ຈຳນວນ 5,020 ຄົນ, ມູນຄ່າເສຍຫາຍຈຳນວນ 196 ຕື້ກີບ. ສີ່, ອະນຸກຳມະການດ້ານຕ່າງໆ ໄດ້ລົງໄປເຮັດວຽກຕົວຈິງ ໂດຍການເຂົ້າຮ່ວມຈາກຫຼາຍພາກສ່ວນ ເພື່ອເກັບກຳຂໍ້ມູນ ແລະ ກວດກາບັນດາຊັບສິນຕ່າງໆຂອງບໍລິສັດ ແລະ ບຸກຄົນທີ່ກ່ຽວຂ້ອງ. ກວດກາຂໍ້ມູນການເຄື່ອນໄຫວທຸລະກິດການເງິນຜ່ານລະບົບໄອທີຂອງບໍລິສັດ, ກວດກາບັນດາເຄື່ອງຈັກ, ວັດຖຸອຸປະກອນເຄື່ອງໃຊ້ພາຍໃນໂຮງງານຕ່າງໆ, ພາຍໃນເຮືອແພ, ສວນຜັກ, ສັດລ້ຽງປະເພດຕ່າງໆ, ໂດຍມີການຈົດກ່າຍຂຶ້ນບັນຊີລະອຽດຄັກແນ່. ຫ້າ, ສຳລັບກິດຈະການຂອງບໍລິສັດໃນໄລຍະດຳເນີນຄະດີ ແມ່ນໃຫ້ຢຸດເຊົາການເຄື່ອນໄຫວທຸລະກິດທັງໝົດ, ເນື່ອງຈາກວ່າອີງໃສ່ລະບຽບກົດໝາຍທີ່ກ່ຽວຂ້ອງ, ເມື່ອຄະນະບໍລິຫານຖືກດຳເນີນຄະດີ ໂດຍສະເພາະຄະດີອາຍາ, ການເຄື່ອນໄຫວທຸລະກິດຕ້ອງໂຈະໄວ້ກ່ອນ ຈົນກວ່າການແກ້ໄຂບັນຫາຕາມຂະບວນການຂອງກົດໝາຍຈະສຳເລັດ. ສັງລວມແລ້ວ, ໃນການແກ້ໄຂບັນຫາຂອງບໍລິສັດພີເອັສ, ຄະນະສະເພາະກິດພວກເຮົາໄດ້ເອົາໃຈໃສ່ຢ່າງໃກ້ຊິດ, ໂດຍຄວາມຮັບຜິດຊອບສູງ, ເປັນຫ່ວງເປັນໃຍ, ຄຳນຶງເຖິງຜົນປະໂຫຍດຂອງປະຊາຊົນ ແລະ ຈະດຳເນີນຕາມຂະບວນການຂອງກົດໝາຍຢ່າງເຂັ້ມງວດ, ພາວະວິໄສ, ມີຄວາມໂປ່ງໃສ ແລະ ຮັບປະກັນຄວາມຍຸຕິທຳ ເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຖືກເສຍຫາຍ ແລະ ດຳເນີນຄະດີຖືກຕ້ອງຕາມກົດໝາຍ. ໃນນາມຕາງໜ້າຄະນະສະເພາະກິດ, ຈຶ່ງຂໍແຈ້ງມາຍັງຜູ້ຖືກເສຍຫາຍທີ່ຍັງບໍ່ທັນຂຽນຄຳຮ້ອງຟ້ອງ ຫຼື ແຈ້ງຄວາມຕໍ່ກັບບໍລິສັດພີເອັສ ກໍໃຫ້ຮີບຮ້ອນຂຽນຄຳຮ້ອງຟ້ອງ ຫຼື ແຈ້ງຄວາມ ພ້ອມທັງເອກະສານຂໍ້ມູນທີ່ກ່ຽວຂ້ອງກັບການນຳເອົາເງິນຂອງຕົນມາຮ່ວມລົງທຶນນຳບໍລິສັດ ມາສະເໜີໂດຍກົງກັບຄະນະສະເພາະກິດດຳເນີນຄະດີພີເອັສ ຢູ່ກົມຕຳຫຼວດເສດຖະກິດ, ກະຊວງປ້ອງກັນຄວາມສະຫງົບ ແລະ ຢູ່ບໍລິສັດພີເອັສ. ສ່ວນຜູ້ຖືກເສຍຫາຍຢູ່ຕ່າງແຂວງ ແມ່ນສາມາດຂຽນຄຳຮ້ອງ ຫຼື ແຈ້ງຄວາມນຳເຈົ້າໜ້າທີ່ຕຳຫຼວດຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງ ຫຼື ຫ້ອງການຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ນະຄອນຫຼວງວຽງຈັນ ທີ່ຕົນດຳລົງຊີວິດຢູ່ກໍໄດ້. ສະນັ້ນ, ກອງເລຂາຄະນະສະເພາະກິດຈຶ່ງຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນທີ່ເປັນສະມາຊິກຂອງບໍລິສັດພີເອັສ ທີ່ໄດ້ຮັບຄວາມເສຍຫາຍ ຈົ່ງມີຄວາມອຸ່ນອຽງທຸ່ນທ່ຽງ, ອົດທົນ ແລະ ໃຫ້ການຮ່ວມມືນຳພາກລັດໃນການແກ້ໄຂບັນຫາດັ່ງກ່າວ, ບົນຈິດໃຈເຂົ້າອົກເຂົ້າໃຈເຊິ່ງກັນແລະກັນ, ຊອກຫາທາງອອກຮ່ວມກັນ, ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມນີ້ຈົ່ງຕິດຕາມສະພາບການແກ້ໄຂບັນຫາແຕ່ລະໄລຍະຢູ່ບ້ານເຮືອນເຂດທ້ອງຖິ່ນຂອງຕົນ ພ້ອມທັງລາຍງານຂໍ້ມູນ ຫຼື ສະພາບການຕ່າງໆ ທີ່ພົວພັນກັບການແກ້ໄຂຄະດີບໍລິສັດພີເອັສ ໃຫ້ຄະນະສະເພາະກິດຮັບຊາບ. ພ້ອມກັນນັ້ນ, ຄະນະສະເພາະກິດຈະແຈ້ງຂໍ້ມູນຂ່າວສານ ໃຫ້ການແກ້ໄຂບັນຫາຄະດີດັ່ງກ່າວ ໃຫ້ບັນດາທ່ານຮັບຊາບເປັນແຕ່ລະໄລຍະຕໍ່ໄປ. ຈົບຂ່າວ, ສະບາຍດີ.